ສະຫຼຸບວ່າຍັງບໍ່ເຂົ້າໃຈຄຳມາຕອບ ຕ້ອງຖ່າຍໄວ້. ໂອເຄ ຕໍ່ໄປ ຂັ້ນຕອນໃນການໄຫວ້ເນາະ ໃຫ້ທຸກຄົນໄດ້ເບິ່ງກັນ. ສະບາຍດີ ທັກທາຍສະບາຍດີທຸກຄົນ. ມື້ນີ້ເຮົາຊິພາທຸກຄົນມາບໍລິຈາກເນາະ ບໍລິຈາກເງິນໂລງສົບນຳກັນວ່າ ຢູ່ວັດຈີນເນາະ ເຮົາຈະມາບໍລິຈາກເງິນໂລງສົບກັນເບິ່ງເດີ. ອັນນີ້ຈະເປັນບ່ອນທີ່ບໍລິຈາກເນາະ ເງິນເນາະ ແລ້ວກະຈະບ່ອນຊື້ນ້ຳມັນ ດອກໄມ້ເນາະ ອັນນີ້ເນາະ ເຊິ່ງເຮົາໄດ້ເຮັດໄປແລ້ວເນາະທຸກຄົນເນາະ. ດຽວເຮົາຈະພາໄປເບິ່ງຂັ້ນຕອນຕໍ່ໄປເນາະ ໄປ. ນີ້ຢູ່ວັດຈີນນະ. ຕອນນີ້ເຮົາບໍລິຈາກແລ້ວ ເຮົາກໍຈະຂຶ້ນມານີ້ເນາະ ເຈ້ຍໂຕນີ້ເນາະ ທີ່ເພິ່ນເອົາໃຫ້ນີ້ເນາະ ເຮົາກໍຕ້ອງໄປເຜົາເນາະ ນີ້ ເຊິ່ງມາກັບນ້ອງສາວເນາະ. ໄປ ພາໄປເບິ່ງນີ້ບັນຍາກາດເນາະ. ຂຶ້ນມາ ກະບໍ່ໄດ້ມາເຮັດດົນ ແລ້ວກະບໍ່ຈື່ເນາະວ່າຈະມີຂັ້ນຕອນກັນແບບໃດແດ່ເນາະ. ອັນນີ້ຈະເປັນບັນຍາກາດທາງໃນນີ້ເນາະ ກະຜູ້ຄົນກະມາບໍລິຈາກກັນຫຼາຍຢູ່ເນາະ. ເດ້ ອ່ານມາ ເຂົ້າໄປໃນເລີຍ ໄດ້ອ່ານຕາມຂັ້ນຕອນ. ນີ້ ອັນນີ້ ເປັນ ຮະ ເກືອບບໍ່ເຫັນຫວາ? ໂອ້ ເກືອບບໍ່ເຫັນ. ນີ້ອັນຕະລາຍເດ້ ມັນເຂົ້າຫຼົງຫວາ? ເກືອບເສຍ. ອັນນີ້ຈະເປັນຂັ້ນຕອນການໄຫວ້. ນີ້ນະ ຫຼັງຈາກນັ້ນເຮົາກໍຈະເຂົ້າມາພາຍໃນບໍລິເວນວັດເນາະ. ນີ້ບັນຍາກາດພາຍໃນວັດນະທຸກຄົນເນາະ. ທູບເພິ່ນຈະມີໃຫ້ເນາະ. ນີ້ເນາະ ເພິ່ນກໍຈະມາໄຫວ້ຟ້າດິນຢູ່ນີ້ເນາະ ທູບຫ້າດອກເນາະ. ນີ້ທູບຫ້າດອກ. ວັນນີ້ພາຫຼານມາ. ກະປັກ ໂອເຄ ຕໍ່ໄປກະໄຫວ້ຊ້າຍຂວາເນາະ ໄຫວ້ໃໝ່. ນີ້ ຕໍ່ໄປກະໄຫວ້ເສົາຂ້າງປະຕູເນາະ. ນີ້ເນາະ ໂຕນີ້ທູບໜຶ່ງເນາະ ແລ້ວກະຟາກເບື້ອງນັ້ນເນາະ ທູບໜຶ່ງ. ນີ້ ມີເອື້ອຍນັ້ນເພິ່ນໄປເອົາ. ໂອເຄ ແລ້ວດຽວໄປຕົງນັ້ນຕໍ່ເນາະ. ສຳລັບແຕ່ລະອົງນີ້ເນາະ ກະທູບສາມດອກເນາະ ແຕ່ວ່າໄຫວ້ຟາກໃດໄປກ່ອນກະໄດ້ ຫຼືຊິເລີ່ມອັນໃດກ່ອນກະໄດ້ເນາະ. ທູບສາມດອກ ທູບສາມດອກ. ຫຼັງຈາກນັ້ນແລ້ວກະເຮົາກະມາເຜົາເຈ້ຍບໍລິຈາກຫັ້ນເນາະ ທີ່ເປັນເຈ້ຍແບບນີ້ທີ່ເຮົາໄປບໍລິຈາກເງິນເນາະ ແລ້ວກະອະທິຖານກ່ອນ ແລ້ວກໍຄ່ອຍຈະຈູດ ຈູດແລ້ວກໍໄປຕີກອງສາມຄັ້ງ ແລ້ວກໍຄ້ອງສາມຄັ້ງຢູ່ຫັ້ນເນາະ ແລ້ວກະເຄາະສາມຄັ້ງເນາະ ແລ້ວກະຖືວ່າເປັນອັນແລ້ວເນາະ. ໂອເຄ ໄປຕີ. ໂອເຄ ຕົວນີ້ ດຽວເອົາຄ້ອງກ່ອນ ໄປ. ໄມ້ ເຄາະນີ້ ໄດ້ ໄດ້ ໂອເຄ ຖືວ່າແລ້ວເນາະ ຈົບພິທີ. ຕໍ່ມາເຮົາກໍຍ່າງອອກມາທາງຂ້າງນີ້ເນາະທຸກຄົນເນາະ. ທາງຂ້າງນີ້ກໍຈະມີເປີດລົງທະບຽນແກ້ປີຊົງເນາະ. ເຈົ້າແມ່ກວນອິມ. ໂຕນີ້ຈະໃສ່ທູບສາມດອກເນາະທຸກຄົນເນາະ. ເຈົ້າແມ່ທັບທິມ ນີ້ມັນຈະມີຂຽນຢູ່ທາງລຸ່ມນີ້ເນາະ ເຈົ້າແມ່ທັບທິມ ທູບສາມດອກ. ຫຼັງຈາກແລ້ວແລ້ວເນາະ ເຮົາກໍຈະມາຍ່າງຊົມເບິ່ງເນາະ ວ່າມີເທົ່າໃດແດ່. ນີ້ ເຊັກເກຍເມົາ ນີຮູບ ໄຫວ້ທູບສາມດອກເນາະ. ນີ້ກໍ ຫຼັງຈາກນັ້ນກໍຖັດມາຕົວນີ້ເນາະ ເອົາໄວ້ ຕີກອງ ຕີກອງເນາະ ຕີກອງເນາະ ຈະມີສ່ຽງຊີນຳເນາະ ຄັນທຳນາຍ ຄັນໃຜຢາກສ່ຽງຊີເນາະ. ສ່ຽງອີກກໍໄດ້ ໄດ້ ຄົນລະບ່ອນກັນເດ້. ເອົ້າ ອັນນີ້ໂຍນຄູ່ຫຼືຄີກເດ້? ໂຕນີ້ກໍສ່ຽງຊີຄືກັນ ຫຼືຊິເອົາໂຕນີ້ ຫຼືຊິເອົາໄມ້ກໍໄດ້. ອັນນີ້ກໍຈັບຄູ່ກັນແລ້ວກໍໂຍນ. ບໍ່ ຄວາມໝາຍຄ້າຍໆ ຄືແບບວ່າເຮົາວ່າ ອັນທຸລະກິດດີ ໄປລາບລື່ນບໍ່ ຫຼືວ່າອີ່ຫຍັງຫັ້ນນະ. ອໍ ເຮົາກໍສ່ຽງແບບນັ້ນເອົາ. ຄັນສ່ຽງແບບເບີນຳເບີແບບນີ້. ໄດ້ເບີຫຍັງ ມາລຸ້ນກັນ ໄດ້ເບີຫຍັງ. 21 21 ນີ້ ລອງອ່ານເນາະ ອ່ານໂອເຄດີບໍ່? ສະຫຼຸບ ມີການ ແຕ່ໄມ່ຊ້ານານ. ສະຫຼຸບວ່າຍັງບໍ່ເຂົ້າໃຈຄຳມາຕອບ ຕ້ອງຖ່າຍໄວ້. ໂອເຄ ຕໍ່ໄປ. ແດດຮ້ອນໆ ເນາະ. ອ້າວ ນີ້ ໄຫວ້ ໄຫວ້ໝົດເດ້ແມ່ ຄັນໄດ້ມາໄຫວ້ ປີລະຄັ້ງມາກະໄຫວ້ໝົດເລີຍນີ້. ຫົວທໍຊຽງເຊີ ທູບສາມດອກເຊັ່ນກັນນະທຸກຄົນເນາະ. ເພິ່ນໜ້າຈະເປີດທຸກມື້ເດ້ເນາະນີ້ເນາະ. ນີ້ກໍບໍ່ຮູ້ຄືກັນເນາະ ກະດົນໆໄດ້ມາຄັ້ງໜຶ່ງ ກະໄດ້ມາຖ່າຍບັນຍາກາດເນາະ ຂັ້ນຕອນໃນການໄຫວ້ເນາະ ໃຫ້ທຸກຄົນໄດ້ເບິ່ງກັນ. ຫຼັງຈາກໄຫວ້ແລ້ວເນາະທຸກຄົນເນາະ ນີ້ກະທູບສາມດອກເນາະ ມີສ່ຽງຊີເນາະ ແຕ່ລະຫ້ອງກະມີສ່ຽງຊີ ອອກມາເບິ່ງນອກນີ້ເນາະ. ນີ້ກໍມີໄຫວ້ເນາະ ໜ້າຈະທູບສາມດອກເຊັ່ນກັນ ມາ ໄປ ຈະມີບໍລິການຫ້ອງນ້ຳເນາະ ເດີນເນາະ ຍ່າງຊື່ເນາະທຸກຄົນເນາະ ຈະລົງໄປ ໄປ ອັນນີ້ກໍຈະເປັນຍ່າງອ້ອມມາແລ້ວ ໄປ ແລ້ວລະຫວາ? ແມວຕຸ້ຍໆນະ. ອັນນີ້ກໍຈະເປັນປະຫວັດເນາະ ປະຫວັດເລີ່ມຕົ້ນເນາະ. ໂອ້ ສະໄໝນັ້ນຈຶ່ງເປັນໄມ້ ນີ້ ສະໄໝນັ້ນເປັນໄມ້ ເປັນຄ້າຍໆນັ່ງຮ້ານຊື່ໆເດ້. ຫຼາຍສະໄໝແມ່ນຫຍັງ ປະຫວັດ. ອັນນີ້ກໍຈະເປັນບັນຍາກາດໃນການມາໄຫວ້ວັດຈີນ ແລ້ວກະການບໍລິຈາກເງິນໂລງສົບເນາະທຸກຄົນເນາະ ກະຈະປະມານນີ້ທຸກຄົນ. ກະວິດີໂອກະສັ້ນໆເນາະ ບໍ່ໄດ້ຍາວຫຼາຍເນາະ ກະຈະປະມານນີ້ເນາະ ຂັ້ນຕອນເນາະ. ຄັນໃຜບໍ່ຮູ້ກະສາມາດເບິ່ງວິດີໂອນີ້ໄດ້ເນາະ ກະຈະມີຢູ່ນີ້ ຫຼືວ່າມາອ່ານຢູ່ນີ້ກໍໄດ້ເນາະ ເພິ່ນຈະມີຂຽນຢູ່ນີ້ເນາະ ນີ້ກະມີຂັ້ນຕອນມີຫຍັງເນາະ. ແລ້ວກະແຕ່ລະຈຸດກໍຈະມີໃຫ້ອ່ານເນາະ. ກໍຈະປະມານນີ້ເນາະທຸກຄົນເນາະ. ສຳລັບຄລິບວິດີໂອນີ້ກໍຈະຂໍຈົບຄລິບກັນໄປພຽງສ່ຳນີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປນະ. ແລ້ວເຈີກັນໃໝ່ຄລິບໜ້າທຸກຄົນ. ບາຍບາຍ.